າຄານການຄ້າ ຊີ້ແຈງກໍລະນີລູກຄ້າຖືກດູດເງິນຈາກບັນຊີເສຍຫາຍ 600 ລ້ານກວ່າກີບ. ວັນທີ 23 ມັງກອນ 2026 ທະນາຄານການຄ້າຕ່າງປະເທດລາວມະຫາຊົນ ຊີ້ແຈງຕໍ່ເຫດການທີ່ລູກຄ້າແຈ້ງຕໍ່ທະນາຄານວ່າ ຖືກແອັບດູດເງິນຈາກບັນຊີ 600 ລ້ານກວ່າກີບວ່າ ຈາກກໍລະນີທີ່ມີຜູ້ໃຊ້ເຟສບຸກ ຊື່ ທ້າວ ແສງຈັນ ອັງຄະນາ ໄດ້ໂພສຂໍ້ມູນກ່ຽວກັບການຖືກແຮັກຂໍ້ມູນ ໃນວັນທີ 16 ມັງກອນ 2026 ນັ້ນ. ສະຫຼຸບຂໍ້ເທັດຈິງຈາກການເຂົ້າພົບຂອງເຈົ້າຂອງໂພສ. ໜຶ່ງ, ສາເຫດເກີດຈາກຜູ້ໃຊ້ຫຼົງເຊື່ອມິດສາຊີບ ໃຫ້ຕິດຕັ້ງແອັບປອມ, ປ້ອນຂໍ້ມູນສ່ວນຕົວ ແລະ ສະແກນໃບໜ້າໃຫ້ມິດສາຊີບດ້ວຍຕົນເອງ. ສອງ, ຂໍຢັ້ງຢືນວ່າລະບົບ BCEL One ບໍ່ໄດ້ຖືກແຮັກ, ທຸກທຸລະກຳເກີດຈາກການຢັ້ງຢືນຕົວຕົນຂອງຜູ້ກ່ຽວເອງ. ສາມ, ເຈົ້າຂອງໂພສຍອມຮັບຄວາມຜິດພາດ ແລະ ຂໍໂທດທະນາຄານທີ່ໂພສລົງສື່ອອນລາຍຈົນກາຍເປັນກະແສໂດຍບໍ່ມີຂໍ້ມູນຄົບຖ້ວນ. ວິທີປ້ອງກັນ: ຫ້າມກົດລິ້ງ ຫຼື ດາວໂຫຼດແອັບທີ່ບໍ່ຮູ້ທີ່ມາ, ຫ້າມໂຫຼດແອັບນອກສະຕໍ, ຫ້າມໃຫ້ລະຫັດ OTP ຫຼື ສະແກນໃບໜ້າໃນແອັບອື່ນທີ່ບໍ່ແມ່ນຂອງທະນາຄານ. ຫາກພົບບັນຫາ ໃຫ້ໂທຫາຄອລເຊັນເຕີ 1555 ຫຼື ພົບເຈົ້າໜ້າທີ່ທະນາຄານໂດຍກົງ, ບໍ່ຄວນໂພສລົງໂຊຊຽວທັນທີ.